ໃໝ່ໆ ມື້ຄືນນີ້ ແຕ່ວ່າເຫຍື່ອມັນຂອງເຮົາມັນເນົ່າເນາະ. ນີ້ ຫຼັງຈາກເຮົາມາແຕ່ໄຮ່ເນາະ ເຮົາກໍມາເບິ່ງບ່ອນທີ່ເຮົາຈະໃສ່ກັບເນາະທຸກຄົນ ບ່ອນສວນສາລີຂອງພໍ່ເຮົາປູກເນາະ. ນີ້ເບິ່ງທຸກຄົນເອີຍ ມັນກັດກິນຕົ້ນສາລີ. ນີ້ເຕັມເບິດເລີຍ. ແຕ່ນີ້ດຽວເຮົາຈະໃສ່ກັບ ກັບຂອງເຮົາກະປະມານຢູ່ເຈັດລັງນີ້ແຫຼະ. ນີ້ ຈະໃສ່ຢູ່ນີ້ ນີ້ເບິ່ງທຸກຄົນ ມັນກັດນີ້ ໃໝ່ໆ ມື້ຄືນນີ້ ແຕ່ວ່າເຫຍື່ອມັນຂອງເຮົາມັນເນົ່າເນາະ ໜ້ອຍໜຶ່ງ. ດຽວເຮົາຈະໃສ່ຢູ່ນີ້ເລີຍເນາະທຸກຄົນ ຂໍອະນຸຍາດໃສ່ກັບເລີຍ. ນີ້ ເຮົາໃສ່ໄດ້ສອງລັງແລ້ວເນາະ ຢູ່ນີ້ກັບຢູ່ນີ້. ນີ້ ບັນຍາກາດກໍຄືມືດຄຶ້ມເນາະ ໃກ້ຈະຝົນຕົກ. ນີ້ ເຮົາຂຸດແນວນີ້ແລ້ວ ເຮົາກໍຈະເອົາກັບໃສ່ເລີຍນະທຸກຄົນ. ນີ້ ເຮົາຂຸດແລ້ວເລີຍ. ນີ້ ເຮົາໃສ່ຢູ່ນີ້ກະລຽບຮ້ອຍນະທຸກຄົນ. ລໍລຸ້ນມື້ອື່ນຈັກຊິມາຫຼືບໍ່ກໍບໍ່ຮູ້ນະ. ນີ້ ທຸກຄົນເບິ່ງມັນຂວັດ ເຕັມຢູ່ນີ້ນະ. ຢູ່ນີ້ເຮົາກໍໃສ່ແລ້ວເນາະ. ນີ້ເຮົາກໍເມືອເນາະທຸກຄົນ ເຮົາໃສ່ກັບກໍສຳເລັດລຽບຮ້ອຍເນາະ. ປະມານເກົ້າລັງ. ນີ້ເຮົາກະຈະກຽມອອກເດີນທາງໄປທຳງານຕໍ່ເນາະທຸກຄົນ ໄປເຄຍຫຍ້າໄຮ່. ຕົ້ນສາລີກະໃຫຍ່ ຊ່ວງນັ້ນຍັງນ້ອຍ. ນີ້ ຈອກໆ ເອົາໃສ່ຊອງບໍ່? ເຂົ້າໂຕນີ້ມັນບໍ່ເປື້ອນ ອັນນີ້ເຂົ້າໄຮ່. ໃສ່ພິກກ່ອນ ພິກກັບຫົວສີໄຄ. ນີ້ ເຮົາຊິເຮັດອາຫານການກິນຄືນນີ້. ນີ້ແຫຼະ ປາໂຕເຮົາຫາໄດ້ມື້ວານນີ້ ຍ່າງໄວ້ເປັນປາແຫ້ງ ຊິບິເອົານີ້ນະ. ປາທີ່ເຮົາຍ່າງໄວ້ນີ້ມັນບໍ່ຄາວ ເພາະວ່າມັນແຫ້ງແລ້ວ. ເອົາກ້າງມັນອອກກ່ອນ. ເອົາປາລົງກ່ອນ ຈາກນັ້ນເຮົາຈັ່ງເອົາຜັກລົງ. ໃສ່ຜັກກາດກັບຍອດຜັກທອງ. ຜົງຊູລົດນີ້ເຮົາໃສ່ໜ້ອຍດຽວ. ໃສ່ເຄື່ອງຫອມເລີຍ. ວ້າວ ສຸກຮຽບຮ້ອຍ ຂອງກິນ. ນັ້ນ ໂອ້ ນີ້ຊິເຮົາ ມາ ມາ ພໍ່ແມ່ພີ່ນ້ອງກິນເຂົ້ານຳກັນ. ມື້ນີ້ມານອນໄຮ່ຄົບໜ້າຄົບຕາເນາະ. ກິນ ກິນລູກກິນ. ໃຜຊິເອົາບ່ວງໃຫຍ່ ເຮືອໃຫຍ່? ໃຫ້ນ້ອງບົວພາເພິ່ນເອົາເຮືອໃຫຍ່. ໃຫ້ນ້ອງມາອີກ ໃຫ້ແລ້ວບໍ່ເຂົ້າ? ໃຫ້ແລ້ວ. ຢ່າງນັ້ນນະ. ສຽງຟ້າຮ້ອງ. ເອົາຕອບໃຫ້ນ້ອງມາ ໃຫ້ຢູ່ນອກພຸ້ນ. ກິນ ກິນລູກກິນ. ອາຫານມື້ນີ້ສຳລັບຄອບຄົວເຮົານີ້ແຊບສຸດແຫຼະ ແຕ່ຄົນອື່ນນີ້ສ່ຳນີ້ນີ້ບໍ່ແຊບ ເຂົາອັນເຄີຍກິນແນວແຊບ. ສຳລັບຄອບຄົວເຮົານີ້ ຄັນວ່າມີສ່ຳນີ້ແຫຼະ ດີໃຈແຮງ. ບໍ່ຫາກິນແນວແຊບແນວນົວ ກິນພໍມັນອີ່ມທ້ອງ. ອໍ ແຮ່ງຕອນສະໄໝເຮົາຍັງນ້ອຍ ກິນກັບພໍ່ກັບແມ່ ກິນແຕ່ຮາກໄມ້ ກິນແຕ່ມັນປາມັນດ່າງ. ນີ້ໃນ 3 ປີຫຼັງຈັ່ງຄ່ອຍເຫັນ ມີບາງຄອບຄົວຜູ້ມີກໍກິນເຂົ້າສົດ ຄືຄອບຄົວເຮົານີ້ ໜ້ອຍນັກລະຊິໄດ້ກິນແບບຂອງເຂົາ. ຝົນຕົກແລ້ວເນາະທຸກຄົນ. ມີສຽງຮ້ອງ ມີສຽງຮ້ອງອີກ ເປັນຕາຢ້ານ ແຕ່ວ່າໃຫ້ຜູ້ເຈົ້າຫັ້ນໄປນຳພາສາ ສອງຄົນທີ່ເພິ່ນບໍ່ປະນຳ ໄປນຳຮ້ອງ ນອນນີ້ກໍໄດ້ລະ ພໍດີເຮົາຫົກຄົນ. ພ້ອມກັບສຽງຟ້າຮ້ອງ ເປັນຕາຢ້ານເນາະທຸກຄົນເອີຍ.